ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບຊ່ອງບ່າວເຈ Channel ຄືເກົ່າຄືເດີມເນາະ. ມື້ນີ້ເຮົາກໍຊິມາເຮັດເມນູລາບເທົາເດີທຸກຄົນ ຫຼືວ່າລາບສາຫຼ່າຍນ້ຳຈືດເນາະທຸກຄົນ. ເປັນພາສາໄທກໍເຂົາເຈົ້າຊິເອີ້ນວ່າສາຫຼ່າຍນ້ຳຈືດເນາະທຸກຄົນ. ມື້ນີ້ເຮົາກໍຊິມາຊອຍເຄື່ອງທີ່ຊິໃສ່ເນາະ ບໍ່ວ່າຊິເປັນຜັກບົ່ວ ຫົວຫອມ ແລ້ວກໍຜັກໝາກຖົ່ວເນາະ ຜັກໝາກຖົ່ວ ແລ້ວກໍໝາກແຂ້ງ ໝາກເຂືອ ເຮົາກໍຊິຊອຍໃສ່ຢ່າງຄົບຖ້ວນເນາະ ເພາະວ່າມັນຊິເຮັດໃຫ້ລົດຊາດມັນແຊບເນາະທຸກຄົນເນາະ. ມັນຊິມີໝາກເຂືອ ແລ້ວກໍໝາກຖົ່ວ ແລ້ວກໍຜັກຫອມປະມານນີ້ແຫຼະເນາະ. ແລ້ວກໍຊິໃສ່ລົງໄປ ມີຫຍັງກໍໃສ່ລົງໄປ ມີໝາກແຂ້ງໝາກເຂືອກໍຈະໃສ່ລົງໄປ. ສ່ວນຫຼາຍກໍຊິມີຫຍັງກໍຊິໃສ່ໄປແຫຼະ ແຕ່ວ່າມື້ນີ້ບ່າວເຈກໍຊິມີບໍ່ຫຼາຍເນາະ ກໍເລີຍໃສ່ສ່ຳທີ່ມີເນາະ. ກໍຊິມີຫົວຕະໄຄນຳເນາະ ກໍຊິຊອຍໃສ່ນຳກັນເພື່ອໃຫ້ລົດຊາດມັນແຊບເນາະທຸກຄົນ ເພາະມັນເປັນເອກະລັກຂອງມັນຫັ້ນນະ. ຂ້ອຍເຊື່ອເນາະທຸກຄົນວ່າເມນູນີ້ນະ ແຕ່ລະເຂດຕ້ອງໄດ້ກິນເນາະ ເພາະວ່າມັນເປັນເມນູບ້ານໆ ອາຫານບ້ານໆເນາະ. ໂດຍສະເພາະປະເທດລາວຂອງເຮົານີ້ ຈະໄດ້ກິນທຸກຄົນເລີຍເນາະ ທຸກຄົນເລີຍຊິໄດ້ກິນເມນູລາບເທົາ ຫຼືວ່າລາບສາຫຼ່າຍນ້ຳຈືດ. ໂດຍສະເພາະທາງພາກອີສານກໍແມ່ນຊິໄດ້ກິນເນາະເມນູນີ້. ຫຼັງຈາກເຮົາຊອຍເຄື່ອງຄົບແລ້ວ ບາດນີ້ເຮົາກໍຈະມາໄຈ້ປາເນາະ ຫຼືວ່າມາໄຈ້ປາໃຫ້ມັນໃສ ໃຫ້ມັນມີລົດຊາດທີ່ແຊບເນາະ ເພາະວ່າປານີ້ມັນເປັນກູ່ຂອງມັນ. ຫຼັງຈາກນັ້ນເຮົາກໍຊິມາພັກເນາະທຸກຄົນ ພັກເທົາເນາະ ໃຫ້ມັນລະອຽດໝຸ່ນ ເວລາເຮົາຕັກ ຫຼືວ່າເວລາເຮົາສົດ ມັນຈັ່ງຊິໄດ້ເຂົ້າເນື້ອເຂົ້າໜັງກັນຫັ້ນນະ ເວລາທີ່ເຮົາມາກ້ອຍນະ. ຫຼັງຈາກນັ້ນເຮົາກໍເທນ້ຳຕົ້ມລົງເນາະ. ເຮົາຈະລາບເປັນລາບສຸກເດີທຸກຄົນເດີ. ຖ້າລາບດິບແມ່ນວ່າເຮົາບໍ່ຢາກກິນ ເພາະວ່າມັນຊິບໍ່ສະອາດເນາະ ເພາະວ່າລາບສຸກນີ້ເຮົາຊິໄດ້ຂ້າພະຍາດ ຫຼືວ່າຂ້າທຸກສິ່ງທຸກຢ່າງທີ່ມັນເກາະຢູ່ໃນເທົາ ຫຼືວ່າເກາະຢູ່ໃນສາຫຼ່າຍນ້ຳຈືດເນາະ. ເຮົາກໍຈະເຮັດໃຫ້ມັນສະອາດໆແດ່ເນາະ ເພາະວ່າເຮົາບໍ່ເຄີຍລາບດິບຈັກເທື່ອເດ້ທຸກຄົນ. ຖ້າວ່າລາບດິບນີ້ມັນຊິເຮັດໃຫ້ແໝ້ ມັນມີແໝ້ມັນເນາະທຸກຄົນ. ທຸກຄົນລອງປາກເບິ່ງໂລດ ຖ້າລາບດິບແລ້ວຕອນເຊົ້າມາເບິ່ງແລ້ວມັນຊິມີແໝ້ມັນເນາະ ມັນຍຸບໆຍິບໆ. ສະນັ້ນເຮົາຕ້ອງລາບສຸກ ມັນຈັ່ງໄດ້ຂ້າເຊື້ອ ຫຼືວ່າສະອາດດີເນາະ. ເຮົາຕ້ອງເຮັດສະອາດເນາະ ເພາະວ່າເຮົາກິນລົງໄປບໍ່ຮູ້ວ່າມີຫຍັງແດ່ເນາະ. ເພາະວ່າເທົານີ້ ຫຼືວ່າສາຫຼ່າຍນ້ຳຈືດນີ້ ເຮົາເອົາມາແຕ່ໜອງນ້ຳເນາະ ເພາະວ່າມັນເກາະຢູ່ ບໍ່ຮູ້ວ່າໄຂ່ປູໄຂ່ປາໄຂ່ກຸ້ງໄຂ່ຫອຍຫຍັງ ມັນກໍຊິປະສົມຢູ່ແຖວນ້ຳຫັ້ນແຫຼະເນາະ ມັນກໍຊິເກາະຢູ່. ສະນັ້ນເຮົາຕ້ອງເຮັດໃຫ້ມັນສຸກໆທຸກຄົນເນາະ ເພື່ອຄວາມຮັກສາສຸຂະພາບຂອງເຮົາເອງຫັ້ນແຫຼະເນາະ. ຫຼັງຈາກນັ້ນເຮົາກໍມາໃສ່ເຄື່ອງປຸງຄົບເຄື່ອງເນາະ ບໍ່ວ່າໃສ່ເກືອ ແປ້ງນົວ ໃສ່ເຂົ້າຂົ້ວ ຫຼືວ່າໝາກເຜັດເນາະ ແລ້ວກໍເຄື່ອງທີ່ເຮົາຊອຍໃສ່ລົງໄປໃຫ້ຄົບເນາະ. ຫຼັງຈາກນັ້ນເຮົາກໍຄົນໆໆໄປເນາະ ເຮົາກໍຈະຄົນໄປເລື້ອຍໆ ໃຫ້ມັນເຂົ້າເນື້ອເຂົ້າເຄື່ອງທີ່ເຮົາຊອຍໃສ່ເນາະ. ຫຼັງຈາກນັ້ນເຮົາກໍຊິໃສ່ຫົວຫອມເນາະ ຫຼືວ່າຜັກຫອມທີ່ເຮົາຊອຍໄວ້ເນາະ. ຜັກຫອມນີ້ຊິເຮັດໃຫ້ມີລົດຊາດ ຫຼືວ່າມີກິ່ນທີ່ຫອມເດີທຸກຄົນເນາະ. ເຮົາໃສ່ ເຮົາກໍຄົນໄປເລື້ອຍໆ. ຫຼັງຈາກນັ້ນກໍເປັນການອັນເສັດສິ້ນເນາະ ເຮົາກໍຊິໄດ້ມາຕັກໃສ່ຖ້ວຍ ຫຼືວ່າແຕ່ງພາເນາະ ພ້ອມທີ່ຊິຮັບປະທານເນາະທຸກຄົນ. ເມນູແລງມື້ນີ້ກໍຄືຕາມນີ້ເລີຍເນາະທຸກຄົນເນາະ ໜໍ່ໄມ້ຈ້ຳແຈ່ວ ແລ້ວກໍລາບເທົາ ຫຼືວ່າລາບສາຫຼ່າຍນ້ຳຈືດເນາະ. ສະນັ້ນເຮົາກໍມາກິນເລີຍເນາະ ແລ້ວກໍມີແມ່ໆ ແລ້ວກໍຄອບຄົວເນາະ ທີ່ມາກິນນຳກັນເນາະ ແຊບເນາະທຸກຄົນ. ຄລິບນີ້ກໍຈົບພຽງເທົ່ານີ້ເນາະ. ຈັ່ງໃດກໍຝາກຕິດຕາມຊ່ອງ ອາເຈ Channel ເນາະ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພ ເພາະວ່າຍັງພາກບໍ່ເກັ່ງເນາະທຸກຄົນເນາະ. ຂໍຂອບໃຈ.